ສະບາຍດີ, ພົບກັບຂ້ອຍໃນການຮຽນໃຊ້ງານ Microsoft Office 2016 ວິດີໂອທີ່ຈະຊ່ວຍໃຫ້ໝູ່ເພື່ອນນັ້ນໃຊ້ງານ Office 2016 ໄດ້ຢ່າງງ່າຍໆ. ວິດີໂອນີ້ຈະມາສອນໝູ່ເພື່ອນໃຊ້ Office 16 ໃນການຕັ້ງຄ່າໜ້າເຈ້ຍ. ເຮົາມາເລີ່ມກັນເລີຍ. ເປີດໂປຣແກຣມຂຶ້ນມາ. ເມື່ອເປີດເຂົ້າມາທຳອິດ ເຮົາຈະເຫັນໜ້າຕ່າງລັກສະນະແບບນີ້. ເຮົາສາມາດເລືອກເອົາເທມເພລດ ຫຼືວ່າຮ່າງທີ່ມັນໃຫ້ມາໃຫ້ເຮົາ, ແຕ່ວ່າໃນນີ້ຈະເລືອກ blank ຫຼືວ່າເອກະສານເປົ່າ, ບໍ່ມີອັນໃດ, ບໍ່ມີການຕັ້ງຄ່າອັນໃດທັງນັ້ນເນາະ. ໃຫ້ໝູ່ເພື່ອນໄປທີ່ສ່ວນຂອງ Layout. ສຳລັບ Office 2013 ນີ້ ເຮົາຈະໄປສ່ວນຂອງ Page Layout. ໃນສ່ວນຂອງ Page Setup ເຮົາສາມາດເລືອກ Margin ກຳນົດໄລຍະຂອບ. ອັນນີ້ໄລຍະຂອບຂອງມັນກໍຄືປົກກະຕິ, ແຕ່ຖ້າຢາກໃຫ້ໄລຍະຂອບຂອງມັນແຄບລົງ, ອັນນີ້ເຮົາກໍສາມາດເລືອກ Narrow. ເຮົາຈະສັງເກດເຫັນເຄີເຊີ ຫຼືຕົວກະພິບນີ້ແຄບ ຫຼືວ່າໄປຢູ່ມຸມຂອງຂອບຫຼາຍຂຶ້ນ, ແຕ່ອັນນີ້ຈະເລືອກເປັນ Normal. ແລ້ວໃນສ່ວນຂອງ Orientation ນີ້ ຫຼືວ່າການໝູນຂອງເຈ້ຍໄປໃນທິດທາງຕ່າງໆ ມັນຈະມີຢູ່ສອງອັນ ກໍຄື Landscape ກັບ Portrait. Portrait ແມ່ນລວງຕັ້ງ, Landscape ແມ່ນລວງນອນນັ້ນເອງ. ໃນຕົວຢ່າງນີ້ຈະເລືອກເປັນ Portrait ຫຼືວ່າລວງຕັ້ງນັ້ນເອງ. ແລ້ວໃນສ່ວນຂອງ Size ຫຼືວ່າຂະໜາດຂອງເຈ້ຍນີ້ ຈະເລືອກເປັນ A4 ເພື່ອເຮົາຈະໄດ້ເຮັດວຽກງານຂອງເຮົານັ້ນໃນສ່ວນຂອງ A4 ຫຼືວ່າຂະໜາດຂອງເຈ້ຍ A4 ເຮົາເລືອກເລີຍ. ຈາກນັ້ນເຮົາກໍພິມ, ເຮົາຈະພິມອັນໃດກໍແລ້ວແຕ່. ໃນຕົວຢ່າງນີ້ຈະພິມຄຳວ່າສະບາຍດີ. ແລ້ວສ່ວນຟອນ ຫຼັງຈາກພິມແລ້ວ ສາມາດປ່ຽນໄດ້ຢູ່ແຖວນີ້. ສຳລັບວິດີໂອນີ້ຈະຈົບການຕັ້ງຄ່າໜ້າເຈ້ຍ ຫຼືວ່າຕັ້ງຄ່າເຈ້ຍກ່ອນເຮົາຈະລົງມືພິມພຽງເທົ່ານີ້. ຂອບໃຈທີ່ເບິ່ງຈົນຈົບເນາະ. ຫາກບໍ່ຢາກພາດວິດີໂອດີໆແບບນີ້, ສອນແບບນີ້, ສອນເປັນໃນຮູບແບບຂອງພາສາລາວແບບນີ້, ຢ່າລືມກົດ Subscribe ເດີ ແລ້ວກໍກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດວິດີໂອດີໆແບບນີ້ມາໃຫ້ໝູ່ເພື່ອນໄດ້ເບິ່ງກັນ. ຂອບໃຈ.